ສະບາຍດີພີ່ນ້ອງ ສະບາຍດີຕອນເຊົ້າເນາະ ເພາະວ່າຍັງ 10 ໂມງປາຍຢູ່ ບໍ່ທັນຮອດທ່ຽງເທື່ອ. ມື້ນີ້ກະເຂົ້າປ່າຫາຢູ່ຫາກິນຄືເກົ່າພີ່ນ້ອງເອີຍ ມາກັບບ່າວພາງສອງຄົນ. ນ້ຳເລີ່ມຂຶ້ນແລ້ວບັດນີ້ ນ້ຳເຊນະຫຼາຍຂຶ້ນ ແຕ່ວ່ານ້ຳເຂື່ອນນະລົດລົງນີ້ນະ. ເຂົາເປັ່ງອອກຫຼາຍໆ ເຮົາມາມື້ນັ້ນນະ ນ້ຳຍັງຮອດພີ້ຢູ່ ແລະນີ້ນະ ປຸ ມື້ວານນີ້ນັ້ນ ໃຫ້ອ້າຍນ້ອງມາຊ່ອຍເອົາເຮືອລົງໄປຢູ່ພຸ້ນ ເພາະວ່າບໍ່ໄດ້ເຂົ້າປ່າ 2 ອາທິດປາຍແລ້ວ ແລະເຮືອມັນກະຄ້າງຢູ່ເທິງພີ້ ກະເລີຍມື້ວານນີ້ເຈັດຄົນຫາມລົງໄປພຸ້ນ ໄປປະຢູ່ພຸ້ນ. ອັນນີ້ຄືແກ້ງລີນພີ່ນ້ອງເອີຍ ນ້ຳພໍດີງາມ ບັນຍາກາດດີ. ປີນີ້ນະບໍ່ທັນໄດ້ເອົາປາຂຶ້ນເທື່ອ ປາຂຶ້ນບາງແລ້ວນີ້ ປາກົດຂຶ້ນ ບໍ່ຮຽງນັ້ນ ແຮ່ເສຍ ເພາະວ່າແຮ່ນະຊື້ໄວ້ ແຕ່ໄປຊື້ນີ້ 2 ປີແລ້ວ ແລະມັນຫຼາຍຄົນຢືມນະ. ມື້ນັ້ນແຫຼະ ບໍ່ເດືອນ ນ້ອງດາ ໄປກັບຄອບຄົວ ຂີ່ລົດໄຖໄປບ້ານປາເສຍ ບ້ານເອື້ອຍນັ້ນ ເອົາແຮ່ໄປ ແລະຂາເຂົ້າມາແລ້ວບໍ່ຮູ້ວ່າແຮ່ມັນຕົກຢູ່ໃສ ມັນເສຍຢູ່ໃສ ແລະມັນຫາບໍ່ເຫັນເລີຍ. ດຽວນີ້ກໍຄືບໍ່ມີແຮ່ຕຶກນະ ເລີຍບໍ່ໄດ້ໄປຕຶກເອົາຫວ່າງກ່ອນນີ້ ເພາະວ່າແຕ່ລະປີບໍ່ຮຽງກະມາດັກເອົາປາຢູ່ພີ້ ບໍ່ວ່າຈະເປັນປາຂາວ ປາກົດ ມັກຂຶ້ນນັ້ນນະ ປາສະກາງ ແຖວນີ້ນີ້ ຂຶ້ນທຸກປີເລີຍ. ອ່ະ ມື້ນີ້ໄປລອງລຸ້ນນຳກັນວ່າຊິໝານຫຼືບໍ່ ໄປສອງຄົນ. ເຮືອເຮົາຈອດປະຢູ່ນີ້ມື້ວານນີ້ນະ ປົກກະຕິລະນ້ຳພຸ້ນ ເຮົາມາມື້ນັ້ນນະ ນ້ຳຍັງຢູ່ແຖວຂອນໄມ້ແຖວພຸ້ນແຫຼະ ແຕ່ວ່າລົດລົງຫຼາຍ ແລະຄັນຝົນຕົກແຮງແລ້ວປາກໍເລີ່ມຂຶ້ນແລ້ວ ຂຶ້ນວາງໄຂ່. ເບິ່ງເດັກນ້ອຍເຂົາເຈົ້າຕຶກແຮ່ຕາມນັ້ນນະ ກໍພໍໄດ້ຂາຍຢູ່ ເດັກນ້ອຍຜູ້ຫາປາ ກຳລັງຊິສັ່ງຊື້ແຮ່ນີ້ ບໍ່ຮູ້ວ່າຊິເລືອກຊື້ແຮ່ແບບໃດບັດນີ້ ເພາະສ່ວນຫຼາຍມີແຕ່ປາໃຫຍ່. ສະບາຍດີບໍ່ພາງ? ສະບາຍດີພໍ່ແມ່ພີ່ນ້ອງ. ເປັນຈັ່ງໃດ? ເປັນຈັ່ງໃດຫຼັງຈາກໄດ້ເມຍ? ຮູ້ສຶກວ່າວຽກຫຼາຍຢູ່ເດ້. ເອີ ຕ່າງກັບຢູ່ໂສດເນາະ. ແມ່ນ. ບັດນີ້ນະວຽກບໍ່ອຶດ ມີແຕ່ວຽກກັບວຽກ ໄປທາງໃດກໍຍາກບັດນີ້. ແຖວນີ້ມີລົມ ຖ້າວ່າລົງໃຕ້ນີ້ ໜ້າຈະລົງໄດ້ຍາກຢູ່ ລົມແຮງ ແຕ່ວ່າຕອນເຊົ້າຕອນແລງນີ້ ບໍ່ຄ່ອຍມີລົມ ຍິ່ງຄັກ ຕອນເຊົ້າຈະມີນ້ຳໝອກ ແຕ່ວ່າຕອນທ່ຽງບໍ່ມີລົມ ຫາດຊາຍຄັກເລີຍ. ວ່າແຕ່ມາຮອດ ສຽງນົກກໍໄດ້ຍິນໂລດ. ນີ້ຄືບັນຍາກາດທີ່ເຮົາຕາມຫາ ບັນຍາກາດທີ່ເຮົາຕ້ອງການ. ເວລາເຂົ້າປ່າແລ້ວມັນຈະມີສຽງນົກສຽງຫຍັງໃຫ້ຮ້ອງໃຫ້ຟັງ ແລ້ວກະມັນມີຄວາມສຸກແບບໜຶ່ງນະ. ຂີ່ໄປໜ້ອຍໜຶ່ງກະພໍດີຮອດ. ເສຍດາຍມາບໍ່ເດືອນນະ ບໍ່ຕິດບໍ່ຮຽງ ຕິດແຕ່ສອງໂຕ. ໂຕໜຶ່ງນະ ໝາພານ ໝາພູນະ ໂຕນ້ອຍນະ ມັນບໍ່ຕິດ ບໍ່ຄ່ອຍຢາກມານຳ. ຕອນທ່ຽງລະມີລົມ ຫາແລ່ນເຫັນເຂົາເຈົ້າໄດ້ດຽວນີ້ນະ ຊ່ວງນີ້ແລ່ນອອກຄັກ. ໄຂ່ປາ ໄຂ່ປາ. ຂຶ້ນມາພໍ້ລິງໂຕໜຶ່ງເລີຍ ມັນລົງຈາກໄມ້ພາງ ລົງມາຕາດຕາດ ຄິດວ່າແມ່ນຫຍັງ ແລ້ວຄ່ອຍໄປທາງພຸ້ນ ຍ່າງຕາມດິນ ໂຕໃຫຍ່ນະ ຍ່າງແຕ່ຂອນໄມ້ໄປພຸ້ນເລີຍ. ໂຕບໍ່ໃຫຍ່ ໂຕດຽວ. ມັນມາແຕ່ທາງຫຼັງ ບໍ່ເຫັນຂຶ້ນມາອີກ. ບໍ່ຮູ້ວ່າມັນກິນໝາກຫຍັງທາງນັ້ນ. ລິງໜ້າຈະແມ່ນລິງໂຕຜູ້ ລິງ ບໍ່ໄດ້ເບິ່ງຄັກ. ມັນໄປໄວແດ່. ຄັນເປັນພານໄດ້ຕອກແລ້ວຫວ່າງນັ້ນ ຫວ່າງນີ້. ສັດທີ່ເຮົາກິນບໍ່ໄດ້ ສັດທີ່ເຮົາບໍ່ຢາກໄດ້ນີ້ ເຈີຕະຫຼອດ. ລູກພານຍັງນ້ອຍໆນີ້ ສ່ຳນິ້ວຊີ້ນີ້ ຕີນຫ້ອຍນີ້ ນ້ອຍໆນີ້ ລົງໄປລຸ່ມແລ້ວ. ສ່ຳນີ້ PCP ໜ້າຈະເອົາຢູ່. ໂອ້ ຍຸງຫຼາຍເດ. ພັກຜ່ອນມາໜ້ອຍໜຶ່ງແລ້ວກໍໄປຕໍ່. ມື້ນີ້ກໍຄືເລັ່ງຂຶ້ນພູເລີຍ ຫາກິນແຖວສັນພູນະ. ກຳລັງດີໃຈ ຄິດວ່າເຫັດປວກ ທີ່ຈິງແລ້ວບໍ່ແມ່ນ ຈັກເປັນເຫັດອີ່ສັງ. ອັນທີ່ກິນບໍ່ໄດ້ນະ ພໍຫຼາຍບ່ອນແທ້. ຮຽບຮ້ອຍເລີຍ ນົກກະໂຕງໂຕແລກ. ໂອ້ ໂອ້. ໂຕແລກໄດ້ເລີຍ. ໄດ້ນົກກະໂຕງ. ແຍກຫາກິນກັບບ່າວພາງ ໄປຄົນລະໝ່ອງ ໄປຄົນລະບ່ອນ. ບ່າວຮຽງນີ້ຕາມຫາກົກໝາກໄຮ ເລາະໄປເລື້ອຍໆເລີຍ. ສຽງນົກກະໂດກນັ້ນຫຼາຍຢູ່ ແຕ່ວ່າເຮົາຈັບຈຸດບໍ່ໄດ້ນະ. ຄັນໄດ້ຍິນສຽງນົກເປົ່າແລ້ວ ມັນບໍ່ໄກກັບກົກໝາກໄຮແລ້ວ ຄືເຮົາຕ້ອງໄປຕໍ່ຕະຫຼອດ. ຫຼັກໆກະຫາແລ່ນໄປນຳພີ່ນ້ອງເອີຍ ແຕ່ວ່າເສຍດາຍໝາບໍ່ເດີນ ມັນບໍ່ຕິດກັບບ່າວຮຽງປານໃດ. ສອງໂຕທີ່ໄປຢູ່ເຮືອນບ່າວຮຽງຫັ້ນ ບໍ່ໝານປານໃດ ມັນບໍ່ຜ່ານປານໃດນະ. ເປັນໄຮແຂງ ໄຮຫີນ. ໝາກໄຮຫີນ ດົກເຕັມຕົ້ນເລີຍ. ນົກກະດົກສຽງແຊວໆຢູ່ ມັນຢູ່ກົກນີ້. ຫັກສູງອີ່ຫຼີເດ້. ກົກມັນ ໄປຫາເບິ່ງບ່ອນຍິງກ່ອນ ຈັກຍິງໄດ້ຫຼືບໍ່. ນົກກະດົກ ນົກກະດົກນ້ອຍ ສອງສາມໂຕ. ນົກກະດົກເຂົາຫຼາຍຢູ່ ແຕ່ວ່າເປັນກະດົກນ້ອຍ ແລ້ວກະສູງ ຍິງຍາກພໍ້. ກະດົກໃຫຍ່ເຂົ້າມາບໍ່ຫຼາຍໂຕ ສ່ວນຫຼາຍມີແຕ່ກະດົກນ້ອຍ. ມັນມີຫຼາຍງ່າ ແລ້ວກະມັນບັງໄວ້ ເຫັນບໍ່ເຕັມທີ່ ຍິງກະລອງຍິງບາດໜຶ່ງພາດຊ້ຳ. ບໍ່ຮຽງຄືຊິໄດ້ໄປຕໍ່ແລ້ວບັດນີ້ ເພາະວ່າຢູ່ນີ້ກະມັນຍິງຍາກຫັ້ນນະ ຄັນເປັນກະຮອກກະຍິງຍາກຄືເກົ່າ. ມີແຕ່ລອງໄປສຸດຄວາມສາມາດ ຄັນບໍ່ເຫັນແຫຼະ ຕອນແລງໆແຫຼະຄ່ອຍກັບມາໃໝ່. ແຕ່ວ່າຕອນນີ້ຍັງຊິເລາະໄປຕໍ່ຢູ່. ຍິງເອົານົກເປົ້າໂຕໜຶ່ງ ຖືກຮຽບຮ້ອຍແລ້ວ ມັນກຳລັງນອນພຸ້ນ ຢູ່ງ່ານັ້ນ ໂຕໜຶ່ງຖືກແລ້ວ ແລ້ວກໍແນມຫາອີກ ເພາະວ່າບໍ່ເຫັນມັນບິນ ບຶດໜຶ່ງແລ້ວກໍບິນອອກອີກໂຕທີສອງ. ຖືວ່ານົກເຂົ້າ ນົກເປົ້ານັ້ນເຂົ້າຫຼາຍໂຕຢູ່ ແຕ່ວ່າມັນຊ່ວງ 12 ໂມງແລ້ວມັນພາກັນນອນ ມັນບໍ່ເໜັງບໍ່ຕີງເລີຍ. ຄ່ອຍສັງເກດຈຶ່ງເຫັນ ຕອນນີ້ບິນອອກໂຕໜຶ່ງ ແລ້ວກໍຍິງຕົກໂຕໜຶ່ງເລີຍ ຕົກຢູ່ພຸ້ນ. ໄດ້ນົກເປົ້າໂຕທີສອງ ໂຕທີໜຶ່ງນົກກະໂຕງ ໂຕທີສອງໄດ້ນົກເປົ້າແລ້ວ ຖືວ່າໝານແລ້ວ ໄດ້ສອງແຕ້ມແລ້ວ. ນົກກຳລັງເຂົ້າຢູ່. ຍ່າງໄປພໍເຫັດ ໂອ້ ງາມເລີຍ ດອກໃຫຍ່ສ່ຳກຳປັ້ນເລີຍ. ພີ່ນ້ອງເຮົາໄທໜ້າຈະເອີ້ນວ່າເຫັດຈະມູກໝູນະ. ໂອ້ ງາມເລີຍ. ນີ້ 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 ໃສ່ສຽງກະຮອກນະ. ຮຽບຮ້ອຍແລ້ວພີ່ນ້ອງເອີຍ ແລ່ນໂຕບັກໃຫຍ່ເລີຍ ບໍ່ຮຽງວ່າຊິຈັບເອົາ ແຕ່ວ່າມັນເຫັນກ່ອນນະ ປີ ຍ່າງມາແຕ່ພີ້ ແລ້ວບໍ່ຮຽງນັ້ນ ຈັບກ້ອງຢາກຖ່າຍມັນສອງສາມເທື່ອ ແລ້ວມັນເຫັນ ມັນກໍເລີຍກັບມາ ແລ້ວມັນຂຶ້ນຕົ້ນໄມ້ບັດນີ້. ຄົນ ຍັງວ່ານີ້ເລືອດ ຕອນນີ້ຖືກຮຽບຮ້ອຍ 2 ບາດ. ມາແລ້ວ ບໍ່ແຮງດັກຢູ່ ກາຍກົກນີ້ອີກ ລອງຫີນ. ບໍ່ແຮງນະ ມາຫາກະຮອກກິນໝາກນີ້ ກະຮອກໜ້າຈະແມ່ນສອງສາມໂຕ ປຸບປັບ ປຸບປັບ ມັນກິນນະ ມັນຕົກມັນຫຼົ່ນ ກໍເລີຍແລ່ນມາ ບຶດໜຶ່ງແລ້ວກະເຫັນມັນຢູ່ປະມານ 20-30 ແມັດ ຄິດວ່າຍັງເປັນກະຮອກຢູ່ເດ້ ເບິ່ງ ໂອ້ ແລ່ນ ບໍ່ແຮງກໍຈັບໂທລະສັບ ແຕ່ບັງເອີນໂທລະສັບມັນເປີດບໍ່ຂຶ້ນ ໂທລະສັບມັນ ນີ້ເດ້ ເຫັນບໍ່ ໜ້າຈໍມັນ ໜ້າຈໍມັນເພເລີຍ ມັນລວນເລີຍນະ ບັດໄດ້ບັດບໍ່ ບັດໄດ້ບັດບໍ່ ຖ່າຍບໍ່ທັນ ສອງເທື່ອບໍ່ແຮງກົດຖ່າຍແລ້ວນະ ຄ້າງເຫັນບໍ່. ໜ້າຈໍບໍ່ໄດ້ແຕກ ບໍ່ໄດ້ຫຍັງນີ້ ບັດໄດ້ກໍໄດ້ ບັດບໍ່ໄດ້ກໍບໍ່ໄດ້ ກຳລັງຊິກົດຖ່າຍແບບນີ້ນະ ມັນເຫັນ ມັນເຫັນ ມັນກະຈຶງຢູ່ດົນປະມານສອງເທື່ອແລ້ວ ຍ່າງມາຕິດບໍ່ແຮງມັນກະຈຶງອີກ ກໍເລີຍຖ່າຍບໍ່ທັນ ຄັນບໍ່ນີ້ ໂອ້ ພາບງາມໆເລີຍ. ມັນກຳລັງມາ ມາຫາບໍ່ແຮງປະມານ 5 ແມັດ ມັນເຫັນແລ້ວມັນກະອອຍໄປທາງນີ້ ຄືມັນເຫັນແລ້ວຕາມເບິ່ງ ແລ້ວມັນກະຂຶ້ນຕົ້ນໄມ້ ກໍເລີຍຍົກຍິງເລີຍບັດນີ້ ດີໃຈພີ່ນ້ອງເອີຍ ບໍ່ຄິດບໍ່ຝັນເລີຍວ່າຊິໄດ້ ເພາະວ່າຕັ້ງໃຈມາຍິງກະຮອກ ບໍ່ແຮງກໍບໍ່ໝັ້ນໃຈວ່າເປັນກະຮອກ ຫຼືເປັນລີງນະ ມັນກິນປຸບປັບ ປຸບປັບ ປຸບປັບ ມັນຕົກ ມັນກິນຫຼາຍເທື່ອນີ້ ຍັງໂຊກດີທີ່ໄດ້ແລ່ນ ແລ່ນປະມານ 2 ໂລປາຍ. ຕອນນີ້ບ່າຍ 2 ແລ້ວ ຄົວແລ່ນແລ້ວກະປີ້ງນົກກ່ອນ ດັງໄຟຕົວນີ້ ຟັງສຽງນົກຕົວນີ້ກະແຊວໆຢູ່ນີ້ ບໍ່ຮູ້ວ່າກົກໄຮ່ໃດ ອັນນີ້ກະກົກໄຮ່ ນີ້ກະແມ່ນ ທາງລຸ່ມພຸ້ນກະແມ່ນ ແລະທາງນີ້ກະແມ່ນ ມັນຫຼາຍກົກ. ດຽວກິນເຂົ້າກິນນ້ຳແລ້ວຈະຄ່ອຍເບິ່ງອີກບັດນີ້. ຂົ້ວແລ່ນໄວ້ ຢ້ານມັນເນົ່າ ເພາະວ່າເຮົາກໍບໍ່ໄດ້ກັບງ່າຍ. ມານຢູ່ເດ້ ບໍ່ໄດ້ເອົາມານີ້ ນ້ອຍນັກຊິໄດ້ເຫັນມັນ ແຕ່ມື້ວານ ແລະ ມັນຍ່າງມາຫາ ໄດ້ໂຕທີສອງຂອງປີແລ້ວ. ເຫັນສາມໂຕແລ້ວ ແຕ່ວ່າຫາກະໄດ້ສອງໂຕ ໂຕໜຶ່ງມັນຍິງບໍ່ທັນ. ບ່າວຮຽງກໍບໍ່ໄດ້ລົງຄລິບຫຼາຍມື້ແລ້ວພີ່ນ້ອງເອີຍ ຈະໄດ້ກໍຝາກຄວາມຄິດຮອດຄິດເຖິງ FC ທຸກຄົນແຫຼະ. ມັນວຽກຫຼາຍພີ່ນ້ອງເອີຍ ແລ້ວກໍຊ່ວງໜຶ່ງກໍດອງໝູ່ແດ່ ອັນບ່າວພາງຮັບໃພ້ແດ່ ຮັບໃພ້ບ່າວພາງ ບ່າວພາງເອົາເມຍມາເຮືອນນັ້ນ ແລ້ວກໍຫຼານຊາຍເອົາເມຍ ມື້ວັນສຸກນີ້ກໍດອງຫຼານ ຫຼານທີ່ໄປເຮັດງານຢູ່ປະເທດໄທຫັ້ນ ກັບມາບ້ານແລ້ວກໍເອົາເມຍ ເອົາເມຍໜ້າຈະໄດ້ລຸຍຕໍ່ FC ໜ້າຊິຮູ້ດີນະ ຊື່ຂະມວນ ລູກຂອງເອື້ອຍກົກ ຢູ່ບ້ານປາເສຍ ເພິ່ນສ້າງຄອບຄົວຮຽບຮ້ອຍແລ້ວ ມີແຕ່ມື້ວັນສຸກນີ້ເປັນມື້ດອງ. ບ່າວຮຽງກໍຕ້ອງຮັບແຂກຜູ້ໃຫຍ່ ທາງເຈົ້າພາບຝ່າຍຊາຍນະ ແລ່ນວຽກແລ່ນນັ້ນນີ້ ກໍເລີຍແບບວຸ່ນໆແດ່ພີ່ນ້ອງເອີຍ. ອັນນີ້ກໍຍາດເວລາເຂົ້າປ່າ ປູກມັນແດ່ ຊ່ວງປູກມັນ ຊ່ວງນີ້ປູກມັນ ແລ້ວກໍເສຍຫຍ້າ ໂອ້ ສຳມະປິ ຈະໄດ້ກະຢ່າຟ້າວເບື່ອກັນ ຢ່າຟ້າວລືມກັນເດີພີ່ນ້ອງເດີ ຕິດຕາມໄວ້ ດຽວບ່າວຮຽງຈະຖ່າຍໃຫ້ເບິ່ງຍາມວ່າງ. ແຖວໃກ້ໆນີ້ແຫຼະ ກົກໄຮນະ ມັນຕ້ອງມີກົກໄຮແຫຼະ ນົກຢູ່ແຊວນະ. ເສຍດາຍບໍ່ມີນ້ຳລ້າງ. ອນນີ້ຄົວແລ່ນຮຽບຮ້ອຍ ຄົວນົກຕໍ່ນີ້. ກິນນົກເອົາ ສ່ວນແລ່ນແມ່ນຖ້າພໍ່ພາງພຸ້ນແຫຼະ ວ່າຊິເຮັດໄດ້ກິນ ກິນຜູ້ດຽວບໍ່ເບິດ. ນົກໄດ້ສອງໂຕ. ມີແຕ່ຄົວໄວ້ ແລະ ໃສ່ຖົງໄວ້ ແລະ ຖ້າຕອນເຈີກັບບ່າວພາງນະ ບ່າວພາງບໍ່ຮູ້ວ່າລາວໄປທາງໃດ ແຕ່ເຮົາກໍແບ່ງກັນ ຄົນໜຶ່ງຂຶ້ນເທິງ ຄົນໜຶ່ງລົງລຸ່ມແບບນີ້ນະ ເພາະວ່າປາໂຕນີ້ຄືມັນກວ້າງນະ. ທີ່ຈິງກະເຮົາກໍນັດກັນວ່າ ຄັນເລາະກັນບໍ່ພໍໃນປ່າ ແມ່ນໄປເຈີກັນຢູ່ເຮືອ ແຕ່ວ່າຕອນນີ້ກໍມີແຕ່ບັດເຈີບ່າວພາງຈຶ່ງເຮັດແນວໃດກິນ. ຕອນນີ້ບ່າວຮຽງປີ້ງນົກກິນກ່ອນ. ອັນນີ້ແມ່ນທີ່ໃສ່ຖົງຢາງໄວ້ນະ. ຕອນນີ້ຄືເຮົາເອົາອອກທຸກຢ່າງຮຽບຮ້ອຍແລ້ວ. ສຸກຮຽບຮ້ອຍແລ້ວເດ້. ຟ້າວໄປຍິງກະຮອກພີ່ນ້ອງ ກະຮອກກິນໝາກໄມ້ນີ້ສອງໂຕ. ຕອນນີ້ສຸກຮຽບຮ້ອຍ ໃຫ້ເຈົ້າຖິ່ນກ່ອນ. ໃຫ້ເຈົ້າຖິ່ນຮຽບຮ້ອຍ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ກິນນົກເປົ່າໂຕໜຶ່ງ. ແຊບຄັກເລີຍ ກິນຜູ້ດຽວ ຢາກເຂົ້າ. ຕອນນີ້ 4 ໂມງແລ້ວ. ກິນເຂົ້າຜູ້ດຽວນີ້ແຊບ ແຕ່ບໍ່ຄືກິນຫຼາຍຄົນ. ກິນຫຼາຍຄົນນີ້ມັນອາຫານໜ້ອຍ ເບິດໄວ ຄືບໍ່ແຊບ. ຄືກັນກັບເຮົາໄດ້ສັດນ້ອຍຫັ້ນແຫຼະ ໄດ້ສັດນ້ອຍນີ້ແຊບ ສັດໃຫຍ່ກິນບໍ່ເບິດ ບໍ່ແຊບ. ຕອນນີ້ລົມເດ້ ຝົນຊິຕົກ. ໂອ້ ສຽງພັດລົມ. ຂໍອະນຸຍາດກິນເຂົ້າກ່ອນພີ່ນ້ອງເອີຍ ແລ້ວກໍຊິລຸຍຕໍ່. ບໍ່ຮູ້ວ່າຊິໄດ້ຫຍັງຕໍ່ໄປນະ ຈັ່ງໃດກໍລອງໄປລຸ້ນ ເປັນ EP ທີ 2 ພີ່ນ້ອງເອີຍ. ຕອນນີ້ແບັດເບິດແລ້ວ ຊາກແບັດໄວ້ກ່ອນ. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກາບຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ການລົງຄລິບບໍ່ປົກກະຕິກະຢ່າວ່າຊັ້ນຊີ້ພີ່ນ້ອງ ເພາະວ່າຊ່ວງນີ້ວຽກງານຫຍຸ້ງແດ່. ຈັ່ງໃດບ່າວຮຽງກໍພະຍາຍາມຈະຖ່າຍທອດວິຖີຊີວິດການຫາຢູ່ຫາກິນຂອງບ່າວຮຽງໃຫ້ທຸກຄົນໄດ້ເບິ່ງ ໃຫ້ FC ເບິດທຸກຄົນໄດ້ຮັບຊົມ. ສຳລັບ EP ນີ້ໄປກ່ອນພີ່ນ້ອງ ບາຍ.